ຍດີເນາະ. ມື້ນີ້ອອກມາຊອກຍິງນົກຄືເກົ່າ. ມື້ນີ້ບໍ່ມີເປົ້າໝາຍເນາະ ມື້ນີ້ເນາະ ເພາະວ່າຈະເລາະໄປທົ່ວເລີຍ. ຊິເບິ່ງຕົ້ນຄອມ ຕົ້ນຢູ່ກາງສັນພູເດ້ ວ່າຈະສຸກບໍ່. ເອົາມາສຸດກ່ອນ ຖືວ່າຍັງບໍ່ສຸກເນາະ. ມື້ນີ້ອາດຈະບໍ່ໄດ້ຍິງກະຮອກມື້ນີ້ ເພາະວ່າເຮົາມາຄົນດຽວເດ້ ແລ້ວກະຍັງບໍ່ລຶ້ງຂັບເຮືອເນາະ ກໍວ່າຊິກັບກາງຄືນກະບໍ່ລຶ້ງປານໃດ. ສະພາບອາກາດຖືວ່າຍັງຄຶ້ມຟ້າຄຶ້ມຝົນຢູ່. ບໍ່ຮູ້ວ່າຊິໄດ້ຍິງບໍ່ມື້ນີ້ກະ ຄັນວ່າຕັ້ງໃຈມາຊອກອັນຍິງກະຮອກນີ້ກະພໍໄດ້ຍິງຢູ່ ໄປຮອດຄ່ຳ ແຕ່ວ່າເລາະຍິງນົກນີ້ບໍ່ແນ່ໃຈປານໃດ ຢ້ານວ່າຕິດສະໂຄບຍາກ. ຖ້າວ່າໝາກຄອມສຸກ ກະຊິໄດ້ນັ່ງຍິງຢູ່ຕົ້ນໝາກຄອມ ກະຄືຊິໄດ້ໃຊ້ສະໂຄບ. ໂອ້ ສຽງນົກເຂົາຮ້ອງຢູ່ພຸ້ນ ໄປລອງຕໍ່ເບິ່ງ. ມື້ນີ້ເອົາຕູ້ມາຢູ່ ດຽວຂຶ້ນໄປຮອດກາງສັນ ຊິລອງຕໍ່ເບິ່ງກ່ອນວ່າມັນຊິມາບໍ່. ໂອເຄເນາະ ຕິດຕາມໄປນຳກັນ ຈະໝານຫຼືບໍ່ໝານ. ແລ້ວເນາະ ໂຄງການຕໍ່ນົກເຂົາເຮົາ ເຮົາຄິດວ່າມາແຖວນີ້ ເຮົາຊິເປີດຕູ້ແຖວນີ້ ມາພັດນົກເຂົາຕື່ນເຮົາ ບິນລົງໄປພຸ້ນລະ. ອໍ ບໍ່ຄິດວ່າມັນຈັບຢູ່ແຖວນີ້ເນາະ ຄິດວ່າມານີ້ຊິເປີດຕູ້. ຍາມມັນເນາະ ດຽວຂຶ້ນໄປເບິ່ງຕົ້ນໝາກຄອມກັນ ວ່າຈະສຸກບໍ່. ແຕ່ວ່າຕົ້ນອັນຢູ່ແຄມອັນສວນພັດສຸກແລ້ວເນາະ ແຕ່ວ່າຕົ້ນນີ້ບໍ່ແນ່ໃຈຄືກັນ. ຄັນມັນສຸກນີ້ຄັກຢູ່ ມີນົກຈະລົກກັບນົກສາດເຂົ້າດີຢູ່ເດ້. ດຽວຍ່າງຂຶ້ນໄປເບິ່ງກ່ອນ. ແລ້ວເນາະ ເປົ້າໝາຍເຮົານີ້ ຕົ້ນຄອມຕົ້ນນີ້ ໜ້າຈະສຸກທ້າຍເດືອນ 10. ຖ້າສຸກນີ້ມັນຄັກເນາະ ເຮົາຈະນັ່ງຍິງຢູ່ພີ້ເລີຍ ເຮັດຫ້າງອີ່ຫຼີ ນັ່ງຍິງຢູ່ແຖວພີ້ເລີຍ. ນານສຸກຂະໜາດ. ທາງກ້ອງ ຄັນມັນສຸກກະທາງກ້ອງພໍດີນັ່ງເດ້ນີ້ ທາງກ້ອງໝາກອັນນັ້ນ ໝາກຫາດເຟືອງ ຫຼົ່ນຢູ່. ຮອຍກິນມີຢູ່ນະ ຮອຍນີ້. ແຕ່ວ່າໜ້າຈະມີຕົວດຽວໜຶ່ງ ເບິ່ງນີ້ ຮອຍກິນບໍ່ຫຼາຍ ໃສ່ບໍ່ມີຮອກລະ ສັນພູນີ້. ເບິ່ງເດີ ຢ່າ ເລາະໄປເບິ່ງຕົ້ນໄຮຕົ້ນເກົ່າກັນ. ຕົ້ນນີ້ຖືວ່າເປັນຕົ້ນທີສອງເນາະ ຕົ້ນໝາກຄອມຢູ່ທາງນີ້. ຕົ້ນນີ້ກໍໄດ້ເລື່ອງຢູ່ ນົກເຂົ້າດີຢູ່. ແຕ່ຍັງບໍ່ສຸກຄືກັນ ໜ້າຈະພຸ້ນລະ ທ້າຍເດືອນ 10 ຊ່ວງກ່ຽວເຂົ້ານາພຸ້ນເນາະ. ມື້ນີ້ເຮົາຊິຂຶ້ນພູໂຕນີ້ເນາະ ຂຶ້ນໄປບ່ອນເປັນໝອກຢູ່ນີ້ ຂຶ້ນໄປເບິ່ງຕົ້ນໄຮຕົ້ນເກົ່າຢູ່ແຄມທາງຫັ້ນ ເປັນບັກໄຮລາມງາ. ຄິດວ່າໜ້າຈະສຸກຄັກລະບັດນີ້ນະ ເພາະໄປແຕ່ລະເທື່ອມັນຍັງຂຽວຢູ່ ໃບຍັງໜາຢູ່. ຄັນສຸກກະຊິນັ່ງຍິງຢູ່ຫັ້ນເນາະ ແຕ່ວ່າຄືຄ່ອນຂ້າງສວຍແລ້ວຕອນນີ້ ຂຶ້ນຮອດພຸ້ນກະຄິດວ່າປະມານ 9 ໂມງ ອັນນີ້ 8 ໂມງ 8 9 ໂມງຍັງແລ້ວເນາະ. ໂອເຄ ຂຶ້ນໄປເບິ່ງກ່ອນ ໄປເລີຍ ຕິດຕາມໄປນຳກັນ. ຕົ້ນໄຮຕົ້ນນີ້ ຄິດວ່າຊິບໍ່ໝົດງ່າຍ. ມາຊຸດນີ້ລະວ່າໝົດເລີຍ ບໍ່ເຫຼືອຈັກໝາກ. ມັນໃບບໍ່ຫຼົ່ນປີນີ້ນະ. ມັນມາເຈີດຊອກກິນນົກນ້ອຍ. ສາຍຍ່າງມາໄກບໍ່ໄກເນາະ. ຈັກຊິໄປເລາະທາງໃດເລີຍບາດນີ້. ໄປທາງໃດຄືວ່າໝົດ ບໍ່ສຸກຈັ່ງໃດເນາະມື້ນີ້ເນາະ. ເດ້ ພັກຜ່ອນໜ້ອຍໜຶ່ງກໍຊິໄປເລາະຫາເບິ່ງປ່າຕາວກ່ອນບາດນີ້. ປ່າຕາວ ແລ້ວກໍໄຮ່ທີ່ເຮົາຍິງອັນອາທິດກ່ອນໆເນາະ. ພໍດີເຫັນນົກແຊວເນາະ ງອຍຢູ່ເນາະ. ມາຈັບຢູ່ນີ້ ຍໍຍິງເລີຍເນາະ. ໂອເຄ ດຽວໄປເອົາກ່ອນ. ບໍ່ຕາຍຄັກປານໃດ. ໄປແລ້ວ ໄປແລ້ວ. ຍ່າງລົງມາຮອດລຸ່ມນີ້ເນາະ ມາເຈີຝູງລິງ ຝູງໃຫຍ່ເນາະ ມີປະມານ 30 ໂຕ ໂຕນ້ອຍໂຕໃຫຍ່ປົນກັນຢູ່. ວ່າຊິບໍ່ຍິງມັນແລ້ວເນາະ ແຕ່ວ່າເຮົາບໍ່ທັນໄດ້ຫຍັງ ກໍເລີຍຈຳເປັນຍິງເອົາໂຕໜຶ່ງເນາະ. ຖືວ່າຍິງເອົາໂຕບໍ່ໃຫຍ່ປານໃດ ປະມານ 2 ໂລປາຍເນາະ. ຢ່າວ່າກັນເດີ. ເຫັນມັນຫຼາຍໂຕເນາະ ໂຕນ້ອຍກໍຫຼາຍຢູ່ ໂຕສ່ຳແຂນເນາະ ແລ່ນໄປແລ່ນມາຢູ່ ແຕ່ວ່າເຮົາບໍ່ຍິງໂຕນ້ອຍນະ ປ່ອຍໃຫ້ມັນໃຫຍ່. ແລ້ວກໍແມ່ໃຫຍ່ແມ່ຫຍັງມັນທີ່ມັນລ້ຽງລູກຢູ່ ເຮົາເຫັນຢູ່ ແຕ່ເຮົາກໍບໍ່ຍິງເນາະ. ມັນບໍ່ມີຫຍັງຍິງເນາະ ຢ້ານເຮົາບໍ່ໝານ ມື້ນີ້ກໍເລີຍຈຳເປັນໄດ້ຍິງ. ໃຫ້ເບິ່ງແຕ່ຕີນເນາະ ຄິດວ່າປະມານຈັກໂລສ່ຳນີ້ ແຕ່ເຮົາສ່ຳໆຈັບເບິ່ງນີ້ປະມານ 2 ໂລເນາະ 2 ໂລປາຍໜ້ອຍໜຶ່ງນີ້ແຫຼະ. ໂອເຄ ດຽວໄປຊອກຕົ້ນມັນ ໝາກໄມ້ນາງກ່ອນເນາະ. ລິງໂຕນີ້ຢ່າມັນເນາະ ປ່ອຍມັນໄປລະ ເອົາໂຕດຽວກໍພໍລະ. ມາເຫັນຕົ້ນຫໍ້ຕົ້ນໜຶ່ງເນາະ ຢູ່ໃກ້ກັບບ່ອນເຮົາຍິງລິງເມື່ອກີ້ນີ້ເລີຍ. ຮອຍກັດ ໜ້າຈະແມ່ນຮອຍຫອກນີ້ເນາະ. ທາງເທິງກະໃກ້ຊິໝົດແລ້ວ ທາງເທິງນີ້ ໜ້າຈະໄດ້ຍິງຢູ່ເດ້. ຖ້າວ່າໝາກໄຮເຮົາໝົດ ຫຼືວ່າໝາກອັນ ເຮົາຈຶ່ງກັບມານັ່ງຕົ້ນນີ້. ງ່ານີ້ຖືວ່າງ່ານີ້ຈັກໝົດລະ ຖືວ່າໃກ້ຊິໝົດລະຕົ້ນນີ້ນະ. ອາດຈະເຮັດຮ້າງຢູ່ແຖວແນວຍິງເນາະ. ໂອເຄ ດຽວໄປເລາະຕື່ມກ່ອນ ເພາະວ່າເວລາຍັງຫຼາຍຢູ່ ຕອນນີ້ຫາກໍ 10 ໂມງ. ເຂດນີ້ມີຟານເນາະ ເຮົາມາແຕ່ເທື່ອນີ້ເຫັນຮອຍຕີນໃໝ່ໆຕະຫຼອດນີ້. ເບິ່ງບາດຍ່າງມັນນີ້ເນາະ ມື້ເຊົ້ານີ້ເລີຍຮອຍນະ ຕາມແລວນີ້ເລີຍ. ໂຕໃຫຍ່ເຕີບເດ້ ເບິ່ງຮອຍນີ້ເນາະ. ຮອຍມາລົງພູ ມັນທ່ຽວແລ້ວນີ້. ມາມື້ນັ້ນຫັ້ນ ເຮົາເອົາລູກແມັກມາຫຼາຍ ລູກແມັກນີ້ຍິງເປີດປ່າໂພດ ຟານມັນຈະບໍ່ເລາະ. ສົງໄສໝາກໄຮກະຄືຊິໝົດແຫຼະ ເບິ່ງນີ້ ມາຮອດໃກ້ໆແລ້ວມິດຈັດຢູ່. ດຽວຊິຍ່າງເຂົ້າໄປເບິ່ງກ່ອນເນາະ. ຢ່າ ຄັນວ່າໝົດ ເຮົາຍັງມີຕົ້ນໝາກຫໍເນາະ ໄວ້ນັ່ງກະຮອກ. ຖ້າວິດວ່າຊິບໍ່ນັ່ງກະຮອກ ແຕ່ວ່າເຮົາບໍ່ໄດ້ຍິງນົກເນາະ ເລີຍຈຳເປັນ. ເມືອຄ່ຳກໍຢ່າມັນ ຄ່ອຍເມືອເອົາ. ຕົ້ນຕາວເຮົາຊິນັ່ງມັນຢູ່ແຖວນັ້ນລະ ກໍໄຮມັນຢູ່ນີ້ເນາະ. ມິດຈັດຢູ່ກໍໄຮ່ກະ ແຕ່ວ່າມາເຈີໝາກຕາວອີກຕົ້ນໜຶ່ງເນາະ ຫຼົ່ນເຕັມພື້ນ ແຕ່ວ່າໜ້າຈະແມ່ນກະຮອກເຂົ້າຢູ່ມື້ເຊົ້ານີ້ ນີ້ເນາະ ຮອຍກະຮອກກັດ ຫຼາຍຢູ່ເດ້. ຮອຍເຫັນ ໜ້າຈະຮອຍເກົ່າ ໜ້າຈະໄປຕົ້ນນັ້ນລະ ຮອຍເຫັນ. ຮອຍແຂ້ວມັນໃຫຍ່ຢູ່ເດ້ ແຂ້ວນີ້ ໜ້າຈະເຫັນໃຫຍ່ຢູ່. ນີ້ ຮອຍມື້ເຊົ້ານີ້ເນາະ ນີ້ເນາະ ກະຮອກ. ນັ່ງຕົ້ນນີ້ກໍໜ້າຈະພໍໄດ້ຍິງຢູ່. ໂອ້ ມີຫຼາຍຕົ້ນເນາະ. ມື້ວານນີ້ບໍ່ນີ້ ມື້ວານຕອນແລງນີ້. ໝາກກ້າກໍເລີ່ມໝົດ ໝາກປັງກໍເລີ່ມໝົດ ແລ້ວກໍໝາກຮໍ່ກໍເລີ່ມໝົດເນາະ. ມັນກໍເລີຍເລີ່ມຈະເຂົ້າໝາກຕາວລະ. ໝາກທາງເທິງຍັງຫຼາຍຢູ່. ຈົ່ງແມ່ນເນາະ ຕອນນີ້ນະ ຊິໄປນັ່ງກໍຮໍ່ ຈຶ່ງພາທີມງານມານັ່ງສອງຕົ້ນນຳກັນເລີຍ. ດຽວຊິໄປເບິ່ງກ້ອງກໍໄຮ່ ແລ້ວກະເບິ່ງອີກຕົ້ນໜຶ່ງເນາະ ວ່າເປັນຮອຍກິນຫຼາຍບໍ່. ນີ້ເນາະ ຊົມບ່ອນເຮົານັ່ງຍິງນົກກິນບັງໄຮ ຖືວ່າທິດປາຍໝົດເນາະ. ຕອນເຮົາຍິງກໍຍັງຫຼົ່ນໄປຫຼົ່ນມາເນາະ. ເປັນນຳມັນອັນນັ້ນແດ່ ຕົ້ນມັນນ້ອຍແດ່ ແລ້ວມື້ເຮົາມາມັນກໍເລີ່ມຫຼົ່ນແລ້ວເນາະ. ຍັງມີກໍຕາວ ດຽວຊິເບິ່ງກໍຕາວເນາະ ເຂົາວ່າມີຮອຍກິນຫຼາຍກະ ບາງເທື່ອຊິນັ່ງຕົ້ນນີ້. ນີ້ຍັງມີເວລາເລາະຢູ່ ກະເບິ່ງແລ້ວກໍຊິເລາະຕໍ່ເນາະ. ພຸ້ນແຫຼະ ໄດ້ນັ່ງຕົ້ນໝາກຄັກໆ ຄືຊິໄດ້ຕິດສະໂຄບ. ນີ້ເນາະ ຕົ້ນບັກຕາວ ມາມື້ນັ້ນຖືວ່າມີຮອຍເຫັນບີບ ແຕ່ວ່າບໍ່ແນ່ໃຈວ່າຊິມີບໍ່ມື້ນີ້ ເພາະວ່າຝົນຕົກສອງສາມມື້ຊ້ອນເນາະ. ກະຮອກມາສອງໂຕໄດ໋ມື້ນັ້ນ ເຮົາຍິງໄດ້ຢູ່ໂຕໜຶ່ງ ໂຕໜຶ່ງນະມາຄ່ຳໆ ແລ້ວເຮົາບໍ່ທັນຍິງ. ດຽວເຂົ້າໄປເບິ່ງກ້ອງກ່ອນເນາະ ແຕ່ວ່າຮອຍກິນຫຼາຍ ບາງເທື່ອເຮົາກໍຊິນັ່ງນີ້ ວ່າຮອຍກິນໜ້ອຍກໍພຸ້ນແຫຼະ ຖ້າໝາກຮໍ່ໝົດກ່ອນເຮົາຈຶ່ງມານັ່ງ ຖ້າເດືອນກໍຄາກ່ອນເຮົາຈຶ່ງມານັ່ງເນາະ ຈອມເຢັນເລີຍ. ມື້ນີ້ຊິວ່າກັບໄປກໍຮໍ່ກ່ອນນັ້ນເນາະ ວ່າເຫັນຮອຍກິນຢູ່ ແຕ່ກໍຍັງຊິເລາະຢູ່ ເລາະຊອກຕົ້ນໝາກຕົ້ນອື່ນເນາະ ຖ້າທີມງານ. ດຽວເຂົ້າລົງໄປເບິ່ງກ້ອງກ່ອນ. ລົງຮອດພື້ນແລ້ວເນາະ ເພາະເຫັນຮອຍກະຮອກກິນຫຼາຍຢູ່. ຮອຍເຫັນກໍມີໃໝ່ນີ້ ຮອຍແຂ້ວນີ້ໃຫຍ່ຢູ່ນີ້ ກິນມື້ເຊົ້າ ກິນມື້ຄືນນີ້. ເຫັນຮອຍກະຮອກນີ້ ຄັນເດືອນຄັກນີ້ເປັນຕານັ່ງກ່ອນນີ້ນະ. ໂອເຄ ດຽວຊິເລາະຕື່ມກ່ອນ. ຄິດວ່າຊິໝົດຝົນແລ້ວເນາະ ປະຖົງໄວ້ຢູ່ບ່ອນຕົ້ນໝາກອັນຮໍ່ ແລ້ວຍ່າງເລາະມາຍິງ ເລາະຍິງເນາະ. ຄັນຮົ່ມພັດຢູ່ພຸ້ນ ຝົນແຮງແທ້ແຮງວ່າ ມາເລຢູ່ເງົາອັນນັ້ນ ເງົາຕົ້ນໝາກກູ່ ແຮງກວ່ານີ້ໜ້າຈະປຽກ. ໂອ້ຍເນາະ ດຽວພາຍຸກາຍແລ້ວເນາະ ຍັງມີຝົນປານນີ້ ແຮງແທ້ແຮງວ່າ. ກັບມາຫາຕົ້ນໝາກຮໍ່ແລ້ວເນາະ ແຕ່ວ່າມີສາຍລາຍງານເນາະ ສາຍລາຍງານວ່າໝາກໄຮຢູ່ທາງອັນຫ້ວຍຫອຍເນາະ ທີ່ເຮົາມັກເບິ່ງຕະຫຼອດຫັ້ນສຸກ. ໂອ້ ບອກຊ້າໂພດເນາະ ຕອນນີ້ພັດ 1 ໂມງແລ້ວ 1 ໂມງເຄິ່ງແລ້ວ ຮອດພຸ້ນປະມານ 3 ໂມງ ໜ້າຈະທັນຍິງຮອກຢູ່ເນາະ. ຍະ ຊິໃຈໄປກໍໄຮເລີຍ ໃຊ້ເວລາປະມານຊົ່ວໂມງໜຶ່ງເນາະ ຍ່າງຮອດ. ຈັ່ງໃດຕິດຕາມໄປນຳກັນ ກັບໄປຫາກໍໄຮ. ຮອດລະ ຕົ້ນໄຮຕົວນີ້ເນາະ ຮົາເບິ່ງຄືຕ່ຳ ແຕ່ວ່າສູງກວ່າໄຮ່ກວ່ານີ້ ເປັນບັກໄຮ່ນ້ອຍ. ເຮົາມາຮອດນີ້ກໍ 2 ໂມງປາຍເນາະ ນົກກໍບໍ່ຢາກມີປານໃດລະ ມັນຢາກອັນນັ້ນລະ ມັນຢາກສວຍບັດນັ້ນລະ ມາກິນຕອນເຊົ້າອີ່ມໝົດລະ. ໂອເຄ ດຽວເຂົາຊິໄປເຮັດຮ່າງຢູ່ລຸ່ມເນາະ ຕິດສະຄອກຕິດສະໂຄບຈົບເຈືອເນາະ. ເນາະ ໝາກມັນເນາະ ຖືວ່າເປັນຫຼາຍປີນີ້ກະ. ສຸກມັນຈະເປັນສີແດງໆເນາະ ຂາວໆນີ້ເລີ່ມເຮີມ ຫຼົ່ນຢູ່ພື້ນກໍຫຼາຍລະ. ແຕ່ວ່າເສຍດາຍແຕ່ບ່ອນຍິງນີ້ເນາະ ຄ່ອນຂ້າງຕັ້ງສາກເກີນໂພດ ຍິງຍາກໜ້ອຍໜຶ່ງ. ຖ້າເບິ່ງຫຼາຍມື້ເຮົາຈຶ່ງມາໃໝ່ເນາະ ຕົ້ນນີ້ເນາະ ເພາະວ່າເຮົາ ຕອນນີ້ມັນມາຄ່ຳລະ. ຮຽບຮ້ອຍເນາະ ເປັນກະເລັນ. ປິ່ນຫຼັງໃສ່ເນາະ. ຕອນນີ້ກໍ 6 ໂມງປາຍແລ້ວເນາະ. ໂອ້ຍ ຖ້າແຕ່ຖ້າວ່າ ກະຮອກກໍບໍ່ທັນເຫັນເຂົ້າເນາະ. ນົກເປົ້າຮ້ອງ ຮ້ອງອ້ອມໄປອ້ອມມາ ແຕ່ວ່າບໍ່ເຂົ້າ. ຈະເປັນຈັ່ງໃດມັນ? ຈຳເປັນໄດ້ປົດສະໂຄບໄວ້ເນາະ ມືດເກີດລະ. ດຽວຊິນັ່ງຖ້າຈົນຮອດ 6 ໂມງເຄິ່ງເນາະ. ຄັນບໍ່ມີຫຍັງກໍຊິກັບເນາະ ຈຶ່ງຊິສະຫຼຸບຜົນງານໃຫ້ເບິ່ງ. ຍ່າງມາໄກໆເນາະ ຄິດວ່າຊິໄດ້ຍິງນົກຫຼາຍ ແຕ່ວ່າບໍ່ຫຼາຍຊ້ຳ ເປັນນຳມາຄ່ຳແດ່ລະ. ຄັນມາແຕ່ 7 ໂມງນີ້ ຍິງເບິດມື້ນີ້ໜ້າຈະໄດ້ຫຼາຍຢູ່. ໂອເຄເນາະ ຢູ່ຈົນມືດ ແຕ່ວ່າບໍ່ມີກະຮອກກັບນົກເປົ້າຈັກໂຕເລີຍ. ໂອ້ຍ ຫູຊິກະບໍ່ຢູ່ແລ້ວເນາະ ກັບລະ. ອຸດສ່າຖ້າ ນີ້ຜົນງານເຮົາມື້ນີ້ເນາະ ນົກປະມານ 10 ໂຕ. ໄດ້ນົກຈະຫຼົກໂຕໜຶ່ງ ນົກອັນນີ້ສາມໂຕທຳມະດານີ້ ຈັກໂຕໜຶ່ງໄປຕົກຊ່ອງໃດ. ແລ້ວກໍໄດ້ລິງນ້ອຍໂຕໜຶ່ງ ຖືກວ່າໝານ ໝານຢູ່ເນາະ. ເສຍດາຍບໍ່ໄດ້ຍິງກະຮອກຈັກໂຕເລີຍ ຖ້າຍິງນົກເປົ້າກໍບໍ່ມາ. ໂອເຄ ບັດນີ້ກະ ຊິໄດ້ກັບກ່ອນບັດນີ້ນະ. ຖືວ່າຄລິບນີ້ຖືວ່າບໍ່ໄດ້ຍິງຮອກຈັກໂຕເນາະ ກະຍ່າງກັບບັດນີ້ນະ ໃຊ້ເວລາປະມານຊົ່ວໂມງປາຍເນາະ ຊິຮອດເຮືອນ. ກະຊິໄດ້ປິດຄລິບສ່ຳນີ້ເນາະ. ຂອບໃຈຫຼາຍໆເດີທີ່ເຂົ້າມາຮັບຊົມຈົນຈົບວິດີໂອ. ສຸດທ້າຍນີ້ຂໍໃຫ້ທຸກຄົນສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບຕ່າງໆ ສຳເລັດໃນໜ້າທີ່ວຽກງານເນາະ.